ຂົາເຮັດນະ ແຕ່ວ່າເຂົາບໍ່ຢາກເຮັດກໍບໍ່ຮູ້ຄືກັນ ເພາະວ່າ ໂອເຄ ໂອເຄ ໄປກ່ອນ ໄປກ່ອນ ແລ້ວມັນຍາກເລີຍ ເສັ້ນທາງມັນມື່ນທຸກຄົນ. ບັນຍາກາດກໍປະມານ ສະບາຍດີອ້າຍ ແມ່ນເຈົ້າຢູ່ ຂ້ອຍຄຸ້ນໜ້າ ແລ້ວກໍຄຸ້ນໜ້າໃນເຟສ ບໍ່ແມ່ນເດ້ ຢູ່ໃສ ຢູ່ປະຈູດອນບໍ່? ສະແໜງ ສະແໜງ ໂອ້ ແມ່ນ ບໍ່ຮູ້ ຕອນນີ້ເນາະ ບ່າວມຸຍກະຢູ່ໃນເສັ້ນທາງທີ່ເຮົາຈະໄປໃນໝູ່ບ້ານກະຈາມເນາະ ຫຼື ໝູ່ບ້ານຫຍັງວະ ລະຫາບເນາະ ລະຫາບທົ່ງ ລະຫາບພູເນາະ ແລ້ວກະມັນຈະມີປະມານສາມສີ່ບ້ານເນາະທຸກຄົນ ແຕ່ວ່າເຮົາກໍຕ້ອງຂ້າມນ້ຳ ນ້ຳເຊ ເຊລະມັງເດີທຸກຄົນ. ໂອເຄເນາະ ເຮົາກໍຈະເວົ້ານຳເຂົາໜ້ອຍໜຶ່ງເນາະ ສຳພາດເຂົາໜ້ອຍໜຶ່ງເນາະ ກ່ອນເຮົາຈະໄປ. ນີ້ກໍຈະເອື້ອຍຜູ້ນີ້ກໍກຳລັງເກັບຫອຍທຸກຄົນ ກຳລັງເກັບບໍ່ນີ້? ໂອ້ ເພິ່ນກຳລັງມາ ຫອຍແບບໃດວະ? ເຈົ້າຮູ້ບໍ່ຫອຍອັນນີ້ຫອຍຫຍັງ? ບໍ່ ບໍ່ຮູ້ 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 ບໍ່ເຄີຍກິນຊ້ຳ. ເອີຍ ບໍ່ເຄີຍກິນບໍ່? ບໍ່ ເຄີຍ ເປັນຫຍັງບໍ່ເຄີຍ? ໝໍນີ້ບໍ່ເຄີຍນີ້ ບໍ່ ບໍ່ ເຮົາຍັງບໍ່ເຄີຍກິນ. ອັນນີ້ຄື ໃຊ້ໄດ້ແລ້ວບໍ່? ຊີວິດຍາມ ໂອ້ ໄດ້ດຽວເລີຍທຸກຄົນ ເບິ່ງລອງ ຈັບກ່ອນເດີ. ນ້ອງສາວເຈົ້າຫວາ? ບໍ່ແມ່ນ ນ້ອງໃຜ? ນ້ອງໃຜ ນ້ອງໃຜ. ໂອ້ ນີ້ເນາະ ເສັ້ນທາງເຮົາຈະໄປໃນໝູ່ບ້ານນີ້ເນາະ ເຮົາກໍຕ້ອງຂ້າມ ເຮົາຕ້ອງຂ້າມເຊນີ້ເດີທຸກຄົນ. ໂອ້ ລົດເຮົາຊິໄປໄດ້ຢູ່ບໍ່ທຸກຄົນ? ບັດນີ້ລັອກແລ້ວລົດຕົວນັ້ນ ຊິເຂົ້າໄປໄດ້ຢູ່ບໍ່ເຮົາເອີຍ? ຍັງບໍ່ຮູ້ແທ້ເດີ ວ່າຊິເຂົ້າໄປກໍຢ້ານເຂົ້າໄປບໍ່ໄດ້. ຜົວໄປໃສ? ຫາໜໍ່ໄມ້. ໂອ້ ຜົວກໍດຸເນາະ ເມຍກໍດຸເນາະ ຄັກແຫຼະ. ແຕ່ວ່າຈັກຊິໄປໄດ້ບໍ່ເສັ້ນທາງນີ້? ໄດ້ ໄດ້ ໄດ້ບໍ່? ເອົາ ເບິ່ງຜູ້ນັ້ນຄືຍາກອີ່ຫຼີເນາະ. ບໍ່ໄດ້ຍາກຫຼາຍເນາະ. ຍາກ ເນາະ ເອື້ອຍເພິ່ນກໍເກັບຫອຍເນາະ ເຂົາເອີ້ນຫອຍຫຍັງ? ຫອຍກັບກີ້ບໍ່? ເນາະ ເບີ ໂລອາບ ໂລອາບເນາະ. ໂອ້ ແຕ່ວ່າເຂດເຮົາອາດຈະໃຫຍ່ກວ່າເດ້ ຄືນ້ອຍ ແຕ່ວ່າເຮົາຕ້ອງຈົກເລີຍ ເຮົາ ມັນມີຮູເນາະ. ແບບນີ້ແມ່ນບໍ່? ເອີ ໂອ້ ຈົກເອົາແລ້ວກໍມີເລີຍບໍ່? ມີໂຕບໍ່ ໂຕມີ ໂຕບໍ່ມີ. ໄປນ້ອງ ເອື້ອຍເພິ່ນໄປກັບ ອີຫຍັງ ນ້ອງໃພ້ບໍ່ ຫຼືວ່າລູກໃພ້? ນ້ອງໃພ້. ອໍ ເມຍນ້ອງ. ມາ ຊິໂດຮະເລມ ກະໄປຮະເລມ ເຮ ໄປຮະເລມ ຄື ນີ້ເນາະ ກ່ອນທີ່ເຮົາຈະຂ້າມໄປໃນໝູ່ບ້ານກະຈາມເນາະ ເຮົາກໍຕ້ອງຂ້າມເຊລະມັງນີ້ກ່ອນເນາະທຸກຄົນ ຈົນກວ່າເຮົາຊິໄປຮອດ. ແຕ່ວ່າເຮົາຈັກໜ້ອຍເຮົາກໍຕ້ອງໄດ້ຂ້າມທຸກຄົນ ມັນຈຳເປັນເຮົາຕ້ອງຂ້າມ. ກໍຄືວິຖີຊີວິດຂອງໝູ່ບ້ານກະຈາມເດີທຸກຄົນ ເພາະວ່າຊ່ວງນີ້ກະຫຍ້າກະເສຍແລ້ວບໍ່? ຫຍ້າມັນຫຍ້າຫຍັງຫັ້ນ ເສຍແລ້ວ. ເສຍ. ດຳນາເດ້ ແລ້ວລະບໍ່? ດຳນາຍັງ. ໂອ້ ຍັງເນາະ. ແລ້ວເອາະຕັງກາເລີຍ ຕັງກາ. ເພາະວ່າຊ່ວງນີ້ແດດແດ່ເນາະ ຕອນເວັນເນາະ. ບໍ່ໄດ້ປົວ ແມ່ນໆ ເອາະຕັງກາ. ບໍ່ໄດ້ເອື້ອຍເພິ່ນເລາະເກັບຫອຍທຸກຄົນ ເຮົາບໍ່ຮູ້ເດີວ່າຊິໄປໄດ້ຫຼືບໍ່ໄດ້ ນີ້ຍັງບໍ່ກ້າປານໃດເດີທຸກຄົນ. ນີ້ກໍຄືໝູ່ບ້ານກະຈາມ ກະເຮົາກາຍນ້ຳເຊນີ້ເນາະ ເຮົາຂຶ້ນຄອຍແລ້ວໜ້າຈະແມ່ນຮອດໝູ່ບ້ານກະຈາມທຸກຄົນ ເພາະວ່າບ່າວມວຍໄປທາງນັ້ນກໍເຄີຍໄປເດີທຸກຄົນ ແຕ່ວ່ານ້ຳນີ້ກໍຈະເລິກກ່ອນ. ນີ້ທຸກຄົນ ມັນບໍ່ໄດ້ງ່າຍເດ້ທຸກຄົນ ກ່ອນເຮົາທີ່ຈະໄປຮອດໃນໝູ່ບ້ານກະຈາມເດ້ທຸກຄົນ. ໂອເຄ ເຮົາກໍຕ້ອງໄດ້ໄປແລ້ວ ຈຳເປັນເດ້. ແຊບບໍ່ເຮັດກິນຫັ້ນ? ໂອ້ ມາສ້າງຄອບຄົວຢູ່ນີ້ດົນແລ້ວບໍ່? ໂອ້ ເຈົ້າເປັນຄົນບ້ານໃດ? ບ້ານທົ່ງຫັງ. ທົ່ງຫັງພຸ້ນ? ໂດຍ. ໂອ້ ກໍເລີຍມາສ້າງຢູ່ນີ້ເນາະ. ໄດ້ລູກແລ້ວບໍ່? ຍັງ. ອໍ ໂອເຄ ໂອເຄ ຕັ້ງໃຈແຫຼະ ກະເທີນສ້າງຄອບຄົວ ແຕ່ວ່າເຮົາກໍຕ້ອງຊິເດີນໄປຕໍ່ທຸກຄົນ. ໂອເຄ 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 ໄປກ່ອນ ໄປກ່ອນ ມັນຍາກເລີຍ ເສັ້ນທາງມັນມື່ນທຸກຄົນ ມັນບໍ່ມີ ບໍ່ແມ່ນແຕ່ກ້ອນຫີນເດີ ອັນນີ້ມັນມີແຕ່ ມັນເປັນອີ່ຫຍັງເຂົາເອີ້ນນະ ຜາເວີຍ. ນີ້ ລາວກໍຈະໄປກ່ອນທຸກຄົນ. ໂອເຄ ບ່າວມວຍກຳລັງໄປຄືກັນແລ້ວນີ້. ນີ້ເຮົາກໍໄດ້ຂ້າມນ້ຳເຊລະມັງສຳເລັດທຸກຄົນ. ນ້ຳກໍເລິກໂພດເດ້ ກໍປະມານ 60 ທຸກຄົນ 60 ເນາະ 60 ເຊັນປະມານນັ້ນແຫຼະ 60 ຫຼືວ່າ 70 ປະມານນີ້ ແຕ່ບໍ່ເຖິງດອກແມັດໜຶ່ງ ຄັນແມັດໜຶ່ງນີ້ລົດຕາຍແນ່ນອນ. ຕອນນີ້ເຮົາຈະເຂົ້າໄປໃນໝູ່ບ້ານນີ້ທຸກຄົນ. ເພາະວ່າບ່າວມວຍຈັບເລີກ່ອນ ອາດຈະຍາກໜ້ອຍໜຶ່ງທຸກຄົນ. ດີ ເຮົາກໍຮອດໃນໝູ່ບ້ານເດີທຸກຄົນ. ນີ້ກໍຈະແມ່ນໝູ່ບ້ານກະຈາມທຸກຄົນ. ສະບາຍດີ ສະບາຍດີ. ພໍດີໄດ້ພໍ້ນີ້ເນາະ ເຮົາຊິໄປຈອດລົດປະຢູ່ພຸ້ນກ່ອນເດີທຸກຄົນ. ເຮົາກໍຈະເລາະໃນໝູ່ບ້ານນີ້ເດີທຸກຄົນ. ນີ້ກໍຈະແມ່ນໝູ່ບ້ານນີ້ທຸກຄົນ. ເຮືອນເຂົາເຈົ້າກໍບໍ່ໄດ້ຫຼາຍທຸກຄົນ. ເຮົາກໍຈະແວ່ຢູ່ນີ້ກ່ອນ. ອັນນີ້ຈະເລາະໄປໃນໝູ່ບ້ານນີ້. ບັນຍາກາດກໍປະມານ ສະບາຍດີອ້າຍ ເລາະຖ່າຍຄລິບນີ້ແຫຼະ. ເຮົາກໍຈະເລາະໄປກ່ອນເນາະ. ອັນນີ້ກໍຈະແມ່ນໝູ່ບ້ານກະຈາມເດີທຸກຄົນ. ແຕ່ວ່າເສັ້ນທາງກ່ອນທີ່ຈະຮອດບ້ານມັນບໍ່ແມ່ນເລື່ອງງ່າຍທຸກຄົນ. ກໍຈະບໍ່ຫຼາຍ ສູງສຸດກໍປະມານ ໝູ່ບ້ານນີ້ກໍປະມານ 30 ປາຍຄອບຄົວເດີທຸກຄົນ 30 ປາຍຄອບຄົວໃນໝູ່ບ້ານນີ້. ແຕ່ວ່າກວ່າຊິຮອດໃນໝູ່ບ້ານນີ້ກໍບໍ່ແມ່ນເລື່ອງງ່າຍທຸກຄົນ ມັນຍາກໃນການຂັບລົດ. ນ້ຳກໍເລິກປະມານ 60 ເຊັນນີ້ແຫຼະ. ຄົນເຂົາໜ້າຈະໄປເຮັດວຽກທຸກຄົນ ເພາະວ່າຄົນບໍ່ໄດ້ຢູ່ເຮືອນສ່ວນຫຼາຍ. ເຮົາກໍຈະເຂົ້າໄປໃນເສັ້ນທາງນີ້ເດີທຸກຄົນ. ໂອ້ ໝູ່ບ້ານກໍບໍ່ໄດ້ຫຼາຍທຸກຄົນ. ອັນນີ້ກໍໜ້າຈະແມ່ນເຮືອນຄົວ. ອັນນີ້ກໍຈະແມ່ນເຮືອນຄົວ ເຂົາເຈົ້າເຮັດກິນເດີທຸກຄົນ. ອັນນີ້ກໍຈະແມ່ນເຮືອນນອນທຸກຄົນ. ໂອ້ ເຂົາເຈົ້າກຳລັງມາແຕ່ເຮັດວຽກເມື່ອຍໆເນາະ ບໍ່ກ້າປຸກເຂົາເຈົ້າ. ອັນນີ້ກໍຈະແມ່ນ ໂອ້ ລູກໝູກໍຫຼາຍອີ່ຫຼີພີ່ນ້ອງ. ແຕ່ວ່າປະມານ 10 ໂຕ ລູກໝູໂຕນີ້. ຄືໝູ່ບ້ານນີ້ກໍບັນຍາກາດຈະມ່ວນເນາະ ທາງນັ້ນມັນຈະແມ່ນພູທຸກຄົນ. ແລ້ວກໍໃນອັນນີ້ກໍຈະເປັນໂນນ ຫຼັງຈາກເຮົາຂຶ້ນມາແຕ່ນ້ຳເຊແລ້ວເນາະ ກໍຈະມີໝູ່ບ້ານ ຄືໝູ່ບ້ານກະຈາມທຸກຄົນ. ອັນນີ້ກໍຈະແມ່ນນ້ຳບາດານເດີທຸກຄົນ ແຕ່ວ່າໜ້າຈະໃຊ້ບໍ່ໄດ້ແລ້ວເດີທຸກຄົນ ເພາະວ່າໃນບ້ານຊ່ວງນີ້ເຂົາເຈົ້າຈະເຈາະນ້ຳເອງ ເຈາະນ້ຳເອງເດີ. ນ້ຳນີ້ກໍໃຊ້ບໍ່ໄດ້ເດີທຸກຄົນ ມັນເພແລ້ວເດີທຸກຄົນ ມັນເກົ່າໂພດແລ້ວ. ຊ່ວງນີ້ເຂົາເຈົ້າກໍເຈາະເອງ ໂປມເອງ. ຄືສະໄໝນີ້ມັນເປັນທັນສະໄໝແລ້ວ ລາວຂີ້ຄ້ານ ທຸກຄົນກໍຂີ້ຄ້ານທີ່ຈະສູບນ້ຳໂປ້ມເອງ ກໍໃຊ້ເອງເນາະ. ນີ້ກໍຄືນ້ຳໂປ້ມທຸກຄົນ ຄືເຂົາໂປ້ມເອງແລ້ວນີ້ ໂປ້ມແລ້ວກໍມັນໄຫຼມາເລີຍ ໃຊ້ເລີຍ ສະບາຍ ມັນທັນສະໄໝແລ້ວ. ດຽວເຮົາກໍຈະໄປຫາເນາະ ຫັ້ນເນາະ. ນີ້ກໍຈະເປັນໝູ່ບ້ານທີ່ງຽບໆ ທຸກຄົນ. ກຳລັງຊິໄປຫາເນາະ ບ່ອນນັ້ນເນາະ. ອາດຈະເມື່ອຍໜ້ອຍໜຶ່ງ. ພໍດີເຮົາຈະໄປຫາພວກເອື້ອຍເນາະ ບ່ອນທີ່ເຂົາເຈົ້າຢູ່ເນາະ. ແລ້ວລະບໍ່ ເຮັດວຽກເຮັດງານ? ແລ້ວ. ຍູເລີ ເວລມາກັນນະ ເອື້ອຍ ສະໝວຍເລີ ສະໝວຍ. ນີ້ເນາະ ກໍໄດ້ພໍ້ກັບເອື້ອຍກັບອ້າຍເພິ່ນເນາະ ກຳລັງເຊົາເມື່ອຍເຮັດວຽກເຮັດງານ. ເຈັບຕັນນັ້ນແຫຼະ ເຈົ້າ ຢ່າຈຸ່ມປາກເພິ່ນເລີຍທຸກຄົນ. ເຢີໄວ້ສັກປົງເຢີ. ນັ່ງ ດຳນາເດ້ ບໍ່ມ່ວຍເນາະ. ກໍຫຼັງຈາກທີ່ໄດ້ຂ້າມນ້ຳມາກໍເກືອບລົ້ມແລ້ວ ຂີ່ລົດມາຍາກອີ່ຫຼີທຸກຄົນ. ມັນນ້ຳເຊຫຍັງວະ ເຊລະມັງເນາະ ມັນຈະ ບັນຍາກາດລອບໆໃນໝູ່ບ້ານນີ້ກໍມ່ວນ ເປັນຕາຢູ່ທຸກຄົນ. ເພາະມັນຢູ່ໂນນ ຫຼັງຈາກທີ່ເຮົາຂຶ້ນມາຈາກນ້ຳຫ້ວຍ. ຈັ່ງໃດແມ່ ເມື່ອຍບໍ່? ເມື່ອຍເຮັດວຽກບໍ່? ອາແລະ ອາແລະຕາວຽກເອີຍ. ນັ້ນແຫຼະ ເມື່ອຍແລ້ວໄປເຮັດວຽກ. ຊ່ວງໜ້າເມື່ອຕະ ຊ່ວງໜ້າ ເຢີໆ ໄວ້ສັກປົງເອງ ໄວ້ສັກໄດ້ ສັກປະໄດ ປະໄດត្រອ ມາມត្រອ ອາມ. ອໍ ພໍດີກໍໄດ້ຖາມແມ່ເພິ່ນເນາະ ຫຼືວ່າເອື້ອຍເພິ່ນເນາະ ວ່າຈັ່ງໃດງາມບໍ່ ໃຫ້ເຂົ້າໃຫ້ປີນີ້ ລາວວ່າບໍ່ງາມປານໃດ ມີແຕ່ເສຍຫຍ້າແຫຼະເນາະ. ເຂົ້າກໍໄດ້ໜ້ອຍດຽວທຸກຄົນ. ໂອ້ຍ ພວກຫຼານນ້ອຍພີ່ນ້ອງ ໜ້າຮັກອີ່ຫຼີ ຕາແພງອີ່ຫຼີ. ສອງຄົນກໍຊິອອກໄປ ແລະຍາກໄອ້ເສັ້ນທາງຕົວເກ. ໂອ້ ນຳປະຈູເລີຍເດ້. ໄປ ດຽວເຮົາກໍຖາມເສັ້ນທາງເນາະ ກັບແມ່ເພິ່ນເນາະ ຊິໄປທາງລະຫາບ ລະຫາບທົ່ງ ລະຫາບພູແມ່ນບໍ່? ລາວກໍງ່າຍຢູ່ແຫຼະຊ່ວງນີ້ ເພາະວ່າໄຄແນ່ຢູ່ ແຕ່ວ່າຈັກໜ້ອຍເຮົາກໍຊິເດີນທາງໄປເນາະທຸກຄົນ. ແຕ່ບໍ່ໄດ້ພໍ້ຜູ້ສາວທຸກຄົນ ບໍ່ເຫັນຜູ້ສາວ. ຜູ້ສາວໄປເຮັດວຽກບໍ່? ແມ່ນ ໜ້າຈະແມ່ນຜູ້ສາວແຫຼະ. ກໍເຄີຍແຊັດຢູ່ນາງ ນາງນ້ຳບໍ່? ຈັ່ງໃດຊື່ລາວລືມເລີຍ. ໃກ້ໄໝອະ ໄດ້ ໝໍ້ກະ ຊິລຳໃກ້ກັນໄໝ? ສາວແມ່ເພິ່ນວ່າມີແຕ່ສອງຄົນເດີ ແຕ່ເອົາຜົວໝົດແລ້ວເນາະ. ຍັງແຕ່ລູກຊາຍເນາະ ບໍ່ທັນເອົານຳຜູ້ສາວເນາະ. ລົງມາພີ້ ລົງມາພີ້ ສ່ອງອີ່ຫຍັງແຕ່ປະຕູຫັ້ນ ຈົນເຊົ້າ. ມາພີ້ ເອີ້ນຜູ້ສາວມາເນາະ ວ່າມາພີ້ ມາພີ້ ກໍຄືຢູ່ເຮືອນຫຼັງນັ້ນມີຜູ້ສາວທຸກຄົນ ກໍເລີຍເອີ້ນເຂົາລົງມາຫຼິ້ນນຳ. ຢູ່ເຮືອນເຂົາເຈົ້າບໍ່ກ້າລົງແຕ່ເຮືອນເລີຍເນາະ ເຂົາອາຍເນາະ. ຢູ່ໃນໝູ່ບ້ານກໍປະມານນີ້ແຫຼະທຸກຄົນ. ເປັນທັນສະໄໝເນາະ ໃຜຢາກສາມາດທີ່ຈະເຮັດຫຍັງເຮັດໄດ້ເດີທຸກຄົນ. ຄືວ່າໝູ່ກໍໄດ້ເລາະເບື້ອງນັ້ນເນາະ ກໍພໍດີບ່າວຄົມເລາະເນາະ ແຕ່ວ່າເບື້ອງນີ້ກໍພໍດີບ່າວໝູ່ຊິເລາະໄປເບິ່ງເນາະ. ໂອ້ ຜູ້ສາວເວີຍ ສາວແລ່ນນີ້ແຫຼະ ວ່າຊິໄປຖ່າຍຜູ້ສາວ ສຸດທ້າຍຜູ້ສາວແລ່ນໜີທຸກຄົນ. ບ່າວໝູ່ບໍ່ກ້າຂຶ້ນດອກນີ້ເດ້ ສາວຫວານບໍ່ຫັ້ນບໍ່? ນີ້ກໍຈະເປັນຜູ້ສາວທຸກຄົນ. ມາໂຈເລີ ບໍ່ມີວຽກເຮັດແມ່ນບໍ່? ວຽກຢູ່ໃສເຈົ້າໄປເຮັດ? ຂ້ອຍຄິດວ່າເຈົ້າຢູ່ປາກຊ່ອງເດ້. ບໍ່. ຈັ່ງໃດຄືໂພດແນວນັ້ນ? ຢາກໄປເຮັດ. ໂອ້ ຄັນມີວຽກສະແດງວ່າເຈົ້າຊິໄປເຮັດເນາະ. ພໍດີພໍ່ສາວ ຊື່ຈັ່ງໃດລະ ລືມເຈົ້າ. ສາວນາມເນາະ ແມ່ນບໍ່? ແມ່ນ. ສາວນາມເນາະ ພໍດີໄດ້ພໍສາວນາມເນາະທຸກຄົນ. ລາວໂພດຢູ່ເນາະ ແຕ່ວ່າໂພດແນວອື່ນ ບ່າວມວຍໜ້າຈະບໍ່ໄດ້ເມັ້ນດອກ ເພາະວ່າເລື່ອງຂອງເຂົາ. ແຕ່ວ່າເລື່ອງວຽກບາງທີບ່າວມວຍຈະຮູ້ຈັກ ເພາະວ່າບ່າວມວຍກໍມີສວນຢູ່ປາກຊ່ອງຢູ່. ຂ້ອຍເຮັດສວນຢູ່ປາກຊ່ອງ ເທື່ອໜ້າໜ້າຈະໄດ້ໄປຢູ່ດອກ. ຈັ່ງໃດ ມື້ໃດຊິແຕ່ງງານ? ຍັງດົນບໍ່? ຍັງດົນເນາະ ຫຼືວ່າບໍ່ດົນ? ເຂີນເນາະ ເຂີນໜ້ອຍໜຶ່ງເນາະທຸກຄົນ. ພໍດີໄດ້ເຫັນຕົວຈິງເນາະ ກໍງາມກວ່າໃນຮູບອີກເນາະ ເຫັນຕົວຈິງເນາະ. ນ້ອງເຂົາກໍງາມອີ່ຫຼີ. ເຮັດຫຍັງ? ເສຍຫຍ້າ ເສຍຫຍ້າ ໃຫ້ມັນເດ້ ແລ້ວລະບໍ່? ງາມບໍ່ໄຮ່? ຫຼາຍ. ກຸ້ມບໍ່ ກິນແຕ່ລະປີກຸ້ມບໍ່? ບໍ່ກຸ້ມ. ບໍ່ກຸ້ມເນາະ. ນາບໍ່ໄດ້ເຮັດບໍ່? ບໍ່. ຖອດໝວກກ່ອນໄດ້ບໍ່? ໃຫ້ເຂົາເຫັນແຈ້ງໆໜ້ອຍໜຶ່ງ. ເຮືອນເຈົ້າບໍ່ນີ້? ໂອ້ ຂ້ອຍຄິດວ່າເຮືອນເຈົ້າຢູ່ພຸ້ນໄດ໋ຕອນນັ້ນນະ. ບໍ່ແມ່ນເດ້ເນາະ. ພໍດີພໍສາວນາມເນາະທຸກຄົນ. ນ້ອງເພິ່ນກໍໂສດຫຼືບໍ່ໂສດບໍ່ຮູ້ເດ້ ຖາມເພິ່ນເອງນະ. ບ່າວມວຍບໍ່ຮູ້ເດ້ ບ່າວມວຍແຄ່ຖາມຫຍອກຊື່ເລື່ອງແຕ່ງງານ. ຍັງບໍ່ໄດ້ຮູ້ຈັກນ້ອງເຂົາຫຼາຍເນາະ ກໍແຄ່ຮູ້ຈັກໃນໂທລະສັບຊື່ໆ ເຄີຍແຊັດຫາກັນຢູ່ ແຕ່ວ່າບໍ່ໄດ້ຖາມເລື່ອງສ່ວນຕົວເຂົາ. ມີຫຼືບໍ່ມີກໍບໍ່ຮູ້ເດ້ທຸກຄົນ. ສາມາດເຮັດວຽກແບບໃດແດ່? ເສຍຫຍ້າບໍ່? ປູກກາເຟບໍ່? ຫຼືວ່າລິອີຫຍັງ ງາກັບອີຫຍັງ? ແມ່ນລະ ງາກາເຟບໍ່? ວຽກແບບໃດເຈົ້າເປັນເຮັດ? ເຮັດເປັນໝົດ. ໂອ້ ສາວຫວານບໍ່ມາເຮັດ ເຮັດຫຼາຍຄົນຢູ່ຫັ້ນ ແຕ່ວ່າຍັງຖອດໝວກນະເດີ. ໂອ້ ໂອ້ຍ ແຮງງາມເວີຍ ຖອດໝວກປຸບແລ້ວແຮງງາມທຸກຄົນ. ນ້ອງເຈົ້າ ເຈົ້າວ່າຫັ້ນ? ນ້ອງລາວເດີ. ເຈົ້າເປັນເອື້ອຍແມ່ນບໍ່? ລູກສາວກົກບໍ່? ບໍ່ ລູກສາວຫຼ້າ. ໂອ້ ລູກສາວຫຼ້າ. ເອົາ ກໍຜູ້ນັ້ນເອື້ອຍບໍ່? ລູກນ້າບ່າວ. ເມຍນ້າບ່າວ. ອໍ ສະແດງວ່າເຈົ້າເປັນລູກສາວຫຼ້າ. ອາຍຸຈັກປີແລ້ວຕອນນີ້? 16. ໂອ້ ຍັງ 16 ຍັງນ້ອຍໆ ອະ. ພໍດີຕາແພງທຸກຄົນ ຍັງ 16 ປີທຸກຄົນ. ນ້ອງເພິ່ນກໍໜ້າຮັກເນາະ ບໍ່ໄດ້ຂີ້ຄຸຍໃດ ໃຈດີເນາະ. ບ່າວມວຍກໍດີໃຈແຫຼະທີ່ໄດ້ເຫັນນ້ອງເພິ່ນຕົວຈິງເນາະ. ກໍເຄີຍເຫັນຢູ່ແຖວຕອນນັ້ນ ເຫັນຢູ່ປ້ຳນ້ຳມັນຢູ່ແມ່ນບໍ່? ເຈົ້າຂາຍນ້ຳມັນຢູ່ຕອນນັ້ນເນາະ. ແຕ່ວ່າຕອນນີ້ນ້ອງເພິ່ນກໍຢາກໄປເຮັດວຽກແຖວປາກຊ່ອງເນາະ. ຖ້າວ່າຜູ້ໃດມີວຽກກໍສາມາດຕິດຕໍ່ນ້ອງເພິ່ນໄດ້ເດີ. ຊິໄປປະມານຈັກຄົນ? ເຫັນມີ ສີ່ຄົນ. ສີ່ຄົນ ມີແຕ່ຜູ້ຍິງ. ອໍ ບໍ່ຢາກໄປຂາຍເຄື່ອງບໍ່? ວຽກມັນເບົາໆ ຜູ້ຍິງ. ຢາກຢູ່ ແຕ່ຍັງບໍ່ມີໃຜເອົາ. ແສດງວ່າຢາກໄປເນາະ. ຕົນຢູ່ເດ້. ຄັນບ່າວມວຍມີວຽກເນາະ ຊິຖາມໝູ່ເບິ່ງ ຖາມໝູ່ເບິ່ງ ຄັນມີຊິບອກໃຫ້ເຈົ້າໄປ. ປະມານເງິນເດືອນຕ້ອງການເດືອນໜຶ່ງເທົ່າໃດ? ຄັນເຮັດວຽກແບບນັ້ນ ປົກກະຕິພວກເຈົ້າເຄີຍໄປເຮັດເອົາ? ບໍ່ເຄີຍໄປເຮັດ ແຕ່ວ່າຢາກລອງໄປຊື່ໆເນາະ. ອໍ ຍັງຫຼາຍບໍ່ຜູ້ສາວໃນບ້ານນີ້ ຍັງຫຼາຍບໍ່? ຍັງຫຼາຍ. ອໍ ໄດ້ບໍ່ປະມານ 10 ປາຍຄົນ? ໄດ້ຢູ່. ເອົາຜົວກັນຫຼາຍຄົນແລ້ວເນາະ ເສຍໃຈນຳ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍດີບ່າວມວຍກໍໄດ້ເຄີຍມາໃນໝູ່ບ້ານນີ້ຫຼາຍເທື່ອຢູ່ດອກ ແຕ່ວ່າບໍ່ເຄີຍໄດ້ໄປພໍ້ນາງເພິ່ນ ນ້ອງເພິ່ນຕົວຈິງເດີ. ຫາກໍໄດ້ພໍ້ມື້ນີ້ເດີທຸກຄົນ. ອ້າຍເຈົ້າມີບໍ່? ມີ. ເອົາເມຍແລ້ວ. ໂອ້ ລົງມາພີ້ຕິ ຊອກແຕ່ທາງເຮືອນຫັ້ນ ລົງມາຫຼິ້ນນຳຕິ. ຈະຫຼິ້ນຢູທູບບໍ່? ຈະໄດ້ເຫັນໄດ້ ຊິປ່ອຍແລ້ວ ໜ້າຈະແມ່ນມື້ອື່ນມື້ຮືວ່າຊິປ່ອຍເອົາ. ມ່ວນໆໆໆ ບັນຍາກາດເຈາະນ້ຳເນາະ. ຄືໜອງນ້ຳເນາະ ໄປອາບນ້ຳມັນຕ້ອງຍ່າງລົງໄປບ່ອນທີ່ເຮົາຂ້າມນ້ຳກີ້ນີ້ເນາະ. ບ່າວມວຍໄດ້ຖ່າຍແລ້ວເນາະ ມັນກໍຍາກໄດ໋ ເຮົາຂັບລົດເກືອບລົ້ມສອງສາມເທື່ອ. ໂອ້ຍ ຍາກອີ່ຫຼີ ນ້ຳຍັງຫຼາຍຢູ່. ຄັນຍາມແລ້ງຫັ້ນໄຄແນ່ເດ້ ຄັນຍາມແລ້ງເຈົ້າຊອກ ແຕ່ວ່າເຈົ້ານີ້ຂ້ອຍແນມມາແຕ່ໄກ. ໂອ້ ຂ້ອຍຮູ້ແລ້ວວ່າແມ່ນເຈົ້າຢູ່ ຂ້ອຍຄຸ້ນໜ້າແລ້ວກໍຄຸ້ນໜ້າໃນເຟສ ບໍ່ແມ່ນໄດ້ເຫັນຕົວຈິງດອກ. ຢາກໄປເຮັດວຽກ ເສຍຫຍ້າກໍໄດ້ ປູກກາເຟກໍໄດ້ ຫຼິ້ນກາເຟກໍໄດ້ ເກັບກາເຟກໍໄດ້ເນາະ ໄດ້ໝົດເນາະ. ໂອ້ ອີກບໍ່ດົນດອກ ເລີຍຊິເກັບກາເຟນີ້ກໍນີ້ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ໄປເກັບຍັງ 3 ເດືອນ ເອົາເດີ. ພໍດີແລ້ວວຽກບໍ່ຕອນນີ້? ຍັງ ແຕ່ຢາກໄປ. ຢາກໄປ ຢາກໄດ້ຫຍັງໄປ ນັ່ງກໍໄດ້ ຢ້ານເມື່ອຍຢືນ. ເຖົ້າແລ້ວ ຄົນເຖົ້ານີ້ແຫຼະຊິເມື່ອຍກວ່າ. ນ້ອງເພິ່ນບໍ່ເມື່ອຍດອກ. ບໍ່ໄດ້ຮຽນແລ້ວເນາະ? ອໍ ເຈົ້າຮຽນຈົບຫ້ອງໃດ? ຫ້ອງ ປ.5 ປ.5 ແຕ່ວ່າອ່ານໄດ້ຂຽນໄດ້ເນາະ. ເກັ່ງແລ້ວ ສ່ຳນັ້ນດີແລ້ວ. ເພາະວ່າຮຽນຈົບໄປເຮົາກໍ ຄືເວົ້າແຫຼະ ຄັນເຮົາບໍ່ມີເງິນ ເຮົາກໍບໍ່ມີອາຊີບຫຍັງດອກ ຊິໄປຮຽນຕໍ່. ໄປຮຽນສ່ຳນັ້ນກໍໄດ້ແລ້ວ. ໄປຮຽນຢູ່ໃສ? ຢູ່ປະຈຸດອນບໍ່? ສະແໜງ. ສະແໜງ. ໂອ້ ແມ່ນສະແໜງ. ບ້ານພວກເຈົ້າບໍ່ຮອດບໍ່ຫ້ອງ ປ.5? ບໍ່ຮອດ. ອໍ ຮອດແຕ່ຫ້ອງ ປ.3. ຮອດແຕ່ຫ້ອງ ປ.3 ເນາະ. ຄືຕອນນີ້ເນາະ ນ້ອງນ້ຳຄືເພິ່ນມາຈາກການເຮັດວຽກເນາະທຸກຄົນ. ບໍ່ແມ່ນເພິ່ນບໍ່ໄດ້ແຕ່ງຕົວເດ້ ອັນນີ້ຄືຊົງເສື້ອລາວໄປເຮັດວຽກເນາະທຸກຄົນ. ຄັນລາວແຕ່ງຕົວງາມກວ່ານີ້ເດີທຸກຄົນ ເພາະວ່າບ່າວມວຍເຄີຍເຫັນແລ້ວຕົວຈິງເນາະ. ຄັນເວລາລາວແຕ່ງຕົວ ລາວໄປຫຼິ້ນບໍ່ກໍງາມກວ່ານີ້ເດີ. ແຕ່ວ່າຕອນນີ້ລາວບໍ່ໄດ້ແຕ່ງຕົວຊື່ໆ ມາຈາກການເສຍຫຍ້າໄຮ່ເນາະ. ໄປເສຍຈັກຄົນມື້ນີ້? ສີ່. ສີ່ຄົນເນາະ. ກັບພໍ່ແມ່ບໍ່? ບໍ່ ກັບນ້າສາວ. ກັບນ້າສາວເນາະ. ແລະເອື້ອຍໄພ. ໂອ້ ນ້ອງ. ສີ່ຄົນນັ້ນລະ. ເຂົາເຮັດວຽກເກັ່ງເດີ ໃນໝູ່ບ້ານນີ້ເນາະ. ໂອ້ ດີໃຈທີ່ໄດ້ເຫັນນ້ອງເພິ່ນຕົວຈິງເນາະ. ກໍຢາກແຊັດຢູ່ ແຕ່ວ່າຢ້ານເນາະ ຢ້ານໜ້ອຍໜຶ່ງ. ຢ້ານເພາະວ່າເຮົາກໍບໍ່ໄດ້ຕິດສະໜິດກັນຫຼາຍ. ແລ້ວມື້ນີ້ກໍເນາະ ໄດ້ເຫັນນ້ອງເພິ່ນ ເທື່ອໜ້ານີ້ ໂອ້ ມີວຽກນີ້ ຕັ້ງຂ້ອຍໂທຫາພວກເຈົ້າໂລດ ມາໂລດ. ແຕ່ວ່າຂ້ອຍຍັງດົນ ເພາະວ່າມັນຍັງຫຼາຍຢ່າງທີ່ຕ້ອງເຮັດຢູ່ຫັ້ນ. ເຮັດສວນກາເຟ ກໍແພງ ດິນກໍຕັ້ງແພງຢູ່ຫັ້ນ ເຂົາຂາຍ. ເພາະວ່າຢູ່ບ້ານເຮົານະ ມັນບໍ່ມີອາຊີບເຮັດ ກໍເລີຍຈຳເປັນຕ້ອງໄປເຮັດກາເຟຢູ່ພຸ້ນ. ມັນບໍ່ງາມຢູ່ສະໝວຍ ມັນໜາວ ຊ່ວງນີ້ກໍຍັງໜາວ. ຕອນແລງນີ້ອາບນ້ຳບໍ່ໄຫວແລ້ວ ມັນໜາວ. ເລີ່ມແຕ່ເດືອນ 8 ເດືອນ 9 ເດືອນ 10 ຮອດເດືອນ 1 ເດືອນ 2 ກໍຍັງໜາວ. ປາກຊ່ອງໜາວແຕ່ໜາວ ແຕ່ວ່າປູກກາເຟກໍງາມ. ເຂດເຮົາມັນບໍ່ງາມ. ໄດ້ຫຍັງກິນມື້ນີ້? ຮະ? ຜັກ ລູກຜັກບໍ່? ຜັກກູດ. ໂອ້ ຫຼາຍບໍ່ຢູ່ບ້ານຜັກກູດ? ບໍ່ຫຼາຍ ແຕ່ວ່າພໍມີເນາະ. ເຮັດຈັ່ງໃດລະຜັກກູດ? ສຸບເອົາບໍ່ ຫຼືວ່າຈ້ຳເອົາ? ສຸບເອົາບໍ່? ປາເຊ ປາເຊກາງເຮົາແມ່ນບໍ່? ຈ້ຳບໍ່? ແຊບ. ແຊບ. ແຈ່ວປາແດກບໍ່? ບໍ່ເຜັດລະລະ ບໍ່ໄດ້ໃສ່ປາແດກ. ບໍ່. ອໍ ເຂດເຮົາກໍບໍ່ໄດ້ໃສ່ປາແດກເນາະ. ສ່ວນຫຼາຍເຂດບ່າວມວຍຄືກັນ ແຕ່ວ່າເຮົາເຄີຍກິນກໍຢາກກິນ ຜູ້ບໍ່ເຄີຍກໍບໍ່ຢາກກິນເດ້ ມັນເປັນແນວນັ້ນ. ນ້ອງເພິ່ນກໍໜ້າຮັກອີ່ຫຼີເນາະ ຍັງ 16 ປີ ຍັງນ້ອຍໆ. ເຂົາເຫັນເຮົາ ເຂົາຕົກໃຈເດ້ ບາງຄົນເຂົາກໍອາຍນະ ແມ່ນບໍ່? ແຕ່ວ່າຕອນນີ້ເຈົ້າກໍຈຳເປັນເລີຍ ບ່າວມວຍໄປລັດເລີຍ. ຂ້ອຍຄິດວ່າເຈົ້າໄປເສຍຫຍ້າແລ້ວເດ້ ຂ້ອຍຊິໄປຖ່າຍຜູ້ນັ້ນ ແຕ່ຂ້ອຍເບິ່ງອີກ ເຈົ້າກັບມາອີກ ດີໃຈນຳ. ຫາກະຂໍທຸກຄົນເນາະ ທີ່ເຂົ້າມາເບິ່ງຊ່ອງບ່າວມວຍ ກໍຝາກກົດຕິດຕາມເນາະ ກົດກຳລັງໃຈໃຫ້ບ່າວມວຍເນາະ ສາມາດບ່າວມວຍເຮັດຄລິບຕໍ່ໄປໄດ້. ຕອນນີ້ກໍບ່າວມວຍກຳລັງເຮັດ ເປີດຊ່ອງໃໝ່ໆທຸກຄົນ. ຕອນນັ້ນເປີດຊ່ອງເກົ່າ ແຕ່ວ່າບໍ່ໄດ້ເຮັດ ຫາກະເລີ່ມເຮັດໃໝ່ໆນີ້ ກໍເລີຍໄດ້ຖ່າຍ. ສ່ວນຫຼາຍບ່າວມວຍອາດຈະຖ່າຍຜູ້ສາວ ແລ້ວກໍທີສອງກໍໜ້າຈະແມ່ນຊົນນະບົດເນາະ ຍ່າງເລາະເລີຍ ຖ່າຍເລີຍ ແບບນັ້ນແຫຼະ. ແຕ່ວ່າມື້ນີ້ກໍຄິດວ່າບໍ່ໄດ້ຖ່າຍຜູ້ສາວທຸກຄົນ ມື້ນີ້ກໍເລີຍໄດ້ພໍ້ສາວນ້ຳເນາະ. ນັ້ນແຫຼະ ສາວນ້ຳ ນ້ອງເພິ່ນກໍອາຍຸ 16 ປີທຸກຄົນ. ດີໃຈແຫຼະ ດີໃຈແຫຼະ. ຂໍໃຫ້ຄລິບໂຕນີ້ເນາະ ໄປແຕກຫຼັກໝື່ນກໍໂຄດດີໃຈເລີຍ ພໍດີຜ່ານເລີຍຊ່ອງ. ທາງບ້ານນີ້ບໍ່ມີໃຜເຮັດບໍ່ ຊ່ອງຢູທູບ? ບໍ່ມີ. ມີແຕ່ຕິກຕັອກເນາະ. ບໍ່ຢາກເຮັດບໍ່ຢູທູບ? ເຂົາເຮັດນະ ແຕ່ວ່າເຂົາບໍ່ຢາກເຮັດກໍບໍ່ຮູ້ຄືກັນ ເພາະວ່າເຮົາໄປເຮັດວຽກຢູ່ບ່ອນອື່ນແມ່ນບໍ່ ເຮົາກໍອາດຈະເມື່ອຍເດ້. ແຕ່ວ່ານີ້ເຮົາຢູ່ໃນບ້ານເຮົາເອງ ເຈົ້າຜູ້ສາວນີ້ບໍ່ຕ້ອງໄປຖ່າຍຄົນອື່ນດອກ ຖ່າຍແຕ່ໂຕເອງນີ້ພໍແລ້ວ ດັງໂລດ. ແຕ່ວ່າຜູ້ຊາຍຄືເຮົານີ້ບໍ່ມີໃຜຢາກເບິ່ງໜ້ອຍໜຶ່ງເນາະ. ນ້ອງເພິ່ນກະໃຈດີເດີ້ ບໍ່ແມ່ນຊິເຫັນບ່າວມວຍກໍຊິແລ່ນໜີປຸບໂລດ ບໍ່ ເຫັນບ່າວມວຍ ນ້ອງເພິ່ນກໍຍັງເວົ້ານຳເນາະ ລົມນຳເນາະ ກໍບ່າວມວຍກໍດີໃຈເນາະ. ຢູ່ໃສ່ນ້ອງກໍດີເຕີບເດ້. ນີ້ຄືນ້ອງນ້ຳທຸກຄົນ ຍັງບໍ່ໄດ້ແຕ່ງໂຕເດີ ແຕ່ງໂຕນີ້ງາມ ງາມອີ່ຫຼີ. ແມ່ນຫຍັງ ອັນໝູ່ເຈົ້າ ອັນຜູ້ຊາຍ ອັນຄົນບ້ານໃດ? ຜູ້ທີ່ເຈົ້າໂພສຕະຫຼອດ ຄົນແຖວໃດ? ບໍ່ຮູ້ ບໍ່ບອກ ບໍ່ບອກກໍເປັນຫຍັງເນາະ. ພໍດີຂ້ອຍເຫັນຢູ່ເນາະ ກະລາວກະຊົມເລີຍ ດີແຫຼະ ພໍດີແຫຼະ ເຈົ້າຄູ່ກັນ. ສ່ວນຫຼາຍຜູ້ສາວນີ້ກາງເວັນເຂົາໄປໃສ? ແມ່ນ ກາງເວັນແບບນີ້ເຂົາໄປເຮັດວຽກບໍ່? ກໍໄປເຮັດວຽກ. ເຂົາມາຕອນແລງເນາະ ແລ້ວວ່າຕອນນີ້ກໍມາແລ້ວບໍ່? ສ່ວນຫຼາຍ ຕອນແລງ ຕອນແລງ. ຊ່ວງນີ້ເສຍຫຍ້າໄຮ່ເນາະ. ແລ້ວເສຍຫຍ້າໄຮ່ ເສຍຫຍ້າມັນກໍໄປເຮັດວຽກ ບໍ່ໄດ້ພັກແລ້ວເນາະ ເຮັດວຽກມັນບໍ່ໄດ້ພັກ. ແລ້ວມາແຕ່ພຸ້ນກໍຫຼົກມັນ ແລ້ວຫຼົກມັນກໍປູກມັນ. ໂອ້ຍ ເມື່ອຍ ເມື່ອຍ ເຮັດໄປລະເມື່ອຍ ບໍ່ໄຫວ ເບົາບວຍ ບໍ່ໄຫວເລີຍ. ນີ້ນ້ອງນ້ຳເພິ່ນເນາະ ມາແລງໃຜຢາກໄດ້ຮູບແຊັດຫາເດີ ສົ່ງໃຫ້ເດີ ຊິແຄັບແລ້ວກໍຊິສົ່ງໃຫ້ ຊິຕັດຕໍ່ໜ້ອຍໜຶ່ງ. ໄປລະ ໜ້າລະ ຢ້ານລາວອີກຊິຖາມເຈົ້າ. ໂອເຄເນາະ ຕອນນີ້ເນາະ ເບົາໂມຍກະກຳລັງຊິໄປຕໍ່ໃນໝູ່ບ້ານ ບ້ານຫຍັງທາງນັ້ນ? ບ້ານປາເຊຍ. ປາເຊຍ ແລ້ວກໍອອກທາງໃດເລີຍ? ທາງປາຈູແມ່ນບໍ່? ປາເຊຍ ແລ້ວປາເຊຍແລ້ວຫຍັງ? ລາລຶກ. ລາລຶກ. ລາລຶກ ບ້ານລາລຶກ. ບ້ານລາລຶກ ແລ້ວລາລຶກແລ້ວຫຍັງອີກ? ບ້ານລະຫາບ. ບ້ານລະຫາບເນາະ ລະຫາບພູ ແລ້ວລະຫາບພູ ມັນມີບ້ານອີກ ລະຫາບທົ່ງ ແລ້ວລະຫາບທົ່ງ ບ້ານນາ ປາຈູໃຕ້ ປາຈູໃຕ້ເນາະ ແລ້ວກໍປາ ຈູດອນ ຈູດອນເລີຍ. ໂອ້ ຕ້ອງຫົກບ້ານພຸ້ນເນາະ. ໂອ້ ໂອເຄເນາະ ເບົາໂມຍກໍຊິໄປຕໍ່ທຸກຄົນ ນີ້ ໂອເຄ. ໂອ້ ກິນແລ້ວ ກິນແລ້ວ. ນີ້ພໍດີຂ້ອຍກໍຢູ່ກັບເບົາຄົມເດີ. ສະບາຍດີ FC ຂອງເບົາໂມຍເດີ. ຝາກຕິດຕາມເດີ ເຮົາໄປນຳກັນ ໄປໃສມາໃສຊິບໍ່ຖິ້ມກັນ. ໂດຍ ອີກຢ່າງ ຊ່ອງເຮົາສອງຄົນກໍຍັງນ້ອຍແດ່ ແລະ ຊ່ອງເບົາໂມຍກໍຍັງນ້ອຍແດ່ ກໍເລີຍດັນກັນຈັ່ງຊັ້ນແຫຼະ ຊ່ວຍກັນໄປທຸກຄົນເນາະ. ຊ່ວຍກັນເດີທຸກຄົນ. ອັນນີ້ກໍມາພໍ້ກັບສາວນ້ຳເດີທຸກຄົນ ນ້ອງເພິ່ນກໍໃຈດີ ແລະ ໜ້າຮັກ ຍອມເສຍເວລາກັບເບົາໂມຍກັບເບົາຄົມເດີ ນ້ອງເພິ່ນກໍໃຈດີເນາະ. ໂອເຄເນາະ ພໍດີເບົາຄົມກໍຂຶ້ນເຮືອນເນາະ ຂ້ອຍກໍຊິຂຶ້ນຄືກັນນະທຸກຄົນ ອັນນີ້ເນາະ. ນີ້ເນາະ ເຮົາກໍມາຊິຂຶ້ນໄປ ຕາມຕິດວິຖີຊີວິດນ້ອງໃຫ້ໄດ້. ໂອ້ ອັນນີ້ຕິດເຮືອນຜົວມັນນະ. ໂອ້ ບໍ່ຕ້ອງອາຍ. ນີ້ເນາະ ເຮົາກໍຈະຂຶ້ນ ອັນນີ້ກໍຈະແມ່ນເຮືອນຄົວທຸກຄົນ. ຕົ້ມໃຫ້ເຈົ້າກິນ. ເຈົ້າແມ່ນບໍ່? ເປັນສາມສາວ. ໂອ້ ຖ້າເວົ້າເລື່ອງສາມສາວນີ້ ອ້າຍຄິດເຖິງຢູ່ບ້ານຕຸ່ມລີ ເປັນນາງເອກຂອງບ່າວຕຸກ ເຄີຍເຫັນ? ເຄີຍອີກ. ນີ້ ອັນນີ້ຈະເປັນ ຊື່ແນວໃດ? ຊື່ເກຍ. ນ້ອງເກຍ ນ້ອງເກຍເນາະ ຕົວນີ້ເນາະ. ເບົາໂມຍກໍວ່າ ເນາະ. ອີກຜູ້ໜຶ່ງເດ້ລະ ໄປ ຢູ່ໃນເຮືອນບໍ່? ອໍ ພໍ່ແມ່ຊິບໍ່ວ່າບໍ່ເດ້? ບໍ່ວ່າ. ອັນນີ້ກໍຈະແມ່ນນ້ອງຂອງສາວນ້ຳເດີທຸກຄົນ. ຊື່ຈັ່ງໃດ? ຊື່ເກຍ. ເກຍເນາະ. ໂອ້ ນ້ອງເພິ່ນອາຍໜ້ອຍໜຶ່ງເນາະ ເຂີນໜ້ອຍໜຶ່ງ ບໍ່ໄດ້ຮູ້ຈັກກັນ. ຄັນດົນໆ ນ້ອງເພິ່ນກໍຈະບໍ່ໄດ້ອາຍທຸກຄົນ. ຈັກປີແລ້ວຕອນນີ້? 13. 13 ບໍ່ໄດ້ເຂົ້າໂຮງຮຽນບໍ່ລະ? ແມ່ນ. ບໍ່ ອອກແລ້ວ. ຮຽນຫ້ອງໃດຈຶ່ງອອກ? ປໍ 3. ຫ້ອງປໍ 3. ອໍ ຮຽນຫ້ອງປໍ 3. ເປັນຫຍັງ ບໍ່ສະບາຍບໍ່ນ້ອງ? ເຈົ້າບໍ່ສະບາຍບໍ່? ອໍ ນ້ອງເພິ່ນອາຍເດີ ແຕ່ວ່າຊຸດໜ້າເນາະ ເບົາໂມຍກໍຊິມາອີກເດີທຸກຄົນ ເພາະວ່າໄປຊຸດນີ້ກໍໄປກັບເບົາຄົມ ເຮືອນຂອງເຂົາເຈົ້າເດີທຸກຄົນ. ຮະ? ເຮືອນພັນໄປນອນແມ່ນແລ້ວ. ອັນນີ້ນ້ອງສາວ ອັນນີ້ກໍຈະເປັນບ່ອນນອນຂອງເຂົາເດີທຸກຄົນ. ແທ້ ຢູ່ນຳກັນຈັກຄົນເຮືອນ? 12. ໂອ້ຍ 12 ຄົນ. ປ້າ ແລ້ວບ່ອນນອນເຈົ້ານີ້ຢູ່ນີ້ກັບນ້ອງນີ້? ອໍ ສາມຄົນນອນຢູ່ນີ້ເລີຍ. ກໍຈະແມ່ນໃນເຮືອນນີ້ກໍຈະມີສາມຫ້ອງທຸກຄົນ. ຂໍໂທດຂໍອະໄພຫຼາຍໆທີ່ເບິ່ງຫ້ອງສ່ວນຕົວເຮົາເປັນຫຍັງ. ຕົວນີ້ເປັນຫ້ອງພໍ່ແມ່ບໍ່? ພໍ່ແມ່ກັບອ້າຍບໍ່? ໂອ້ ໂດຍ ໂດຍ ໂດຍ. ເຈົ້າ ປະມານນີ້ແຫຼະເນາະ. ອາດຊິເບິ່ງສ່ວນຕົວເຈົ້າອີກເທື່ອໜຶ່ງ. ດຽວເຮົາກໍຈະເຂົ້າໄປເລີຍທຸກຄົນ. ຮູບແທ້ຮູບວ່າ ນ້ອງເກຍກັບນ້ອງຫຍັງ? ເກຍເກາະ ຊື່ຕ່າງກັນ ເຈົ້າຄືນ້ຳຫວານ ນ້ອງນ້ຳ ເພິ່ນເຮັດ ນ້ອງນ້ຳ ນ້ຳ ແລ້ວກໍນັ້ນກໍຄືນາງເກຍເນາະທຸກຄົນ. ເອື້ອຍໄພເພິ່ນເດ້. ຢູ່ທາງນີ້ກໍປູກຜັກ ກໍຜູ້ໃດໄດ້ປູກນີ້? ເອື້ອຍ. ມີໂອກາດໜ້າກໍນະ ບ່າວມວຍໜ້າຈະໄປຫາອີກ ໃຫ້ນ້ອງເພິ່ນຕຳໝາກຫຸ່ງໃຫ້ກິນກ່ອນ. ຄົນອີສານຄືວ່າຕາແພງກະແດກກະດໍນີ້. ໄດ້ບໍ່ເຜັດຈ້ຳມື້ກີ້ນັ້ນ? ໃຫ້ໂລດ ນຳເຮົາກໍມີຢູ່ ບັດ ແຕ່ວ່າເຈົ້າຄົນຫາຕອນນີ້ກໍແຮງດີ. ວ່າເຈົ້າມີແຕ່ດົນແລ້ວ. ດົນແລ້ວເຮົາ ເຮົາເຄີຍແຊັດນຳນ້ອງເຮົາ. ສະບາຍດີທຸກຄົນ ຕອນນີ້ເນາະ ບ່າວມວຍກະໄດ້ເລາະໃນໝູ່ບ້ານກະຈາມຮຽບຮ້ອຍແລ້ວທຸກຄົນ ແລ້ວກໍໄດ້ພໍ້ກັບເອື້ອຍ ຫຼືພວກອ້າຍໆເພິ່ນ ແລ້ວກໍໄດ້ພໍ້ພິເສດ ຄືໄດ້ພໍ້ສາວຫວານເດີທຸກຄົນ ສາວນ້ຳ ບໍ່ແມ່ນສາວຫວານ ກໍເລີຍໄດ້ພໍ້ ກໍເລີຍໄດ້ເວົ້ານຳນ້ອງເພິ່ນໜ້ອຍໜຶ່ງເດີທຸກຄົນ. ແລ້ວກໍເຮືອນນ້ອງນ້ຳກໍຄືຢູ່ນີ້ເນາະ ແຕ່ວ່າໂອກາດໜ້າບ່າວມວຍກໍຊິໄປຕໍ່ເດີທຸກຄົນ. ຕອນນີ້ກໍຄືໃນ ບ່າວມວຍຢູ່ໃນໝູ່ບ້ານກະຈາມ ໃນໝູ່ບ້ານກະຈາມກໍບັນຍາກາດຢູ່ໃນບ້ານກໍມ່ວນເດີທຸກຄົນ. ອັນນີ້ກໍຄືໃນໝູ່ບ້ານນີ້ເນາະ ມັນຈະມີໃນເຄິ່ງບ້ານກໍຈະມີກົກໝາກພ້າວທຸກຄົນ ໃນບັນຍາກາດຮອບໆ. ແຕ່ວ່າບ່າວມວຍກໍຊິເດີນທາງໄປຕໍ່ ຄືຊິໄປໃນໝູ່ບ້ານລະຫາບ ມັນມີລະຫາບທົ່ງ ລະຫາບພູ ລະ ບ້ານຫຍັງແດ່ແມ່? ກາຍຫັ້ນບ້ານ ບ້ານນາ ບ້ານລະຫາບ. ໂອ້ ບ້ານປາເສະ ລະຫາບ ລະຫາບ. ໂອເຄເນາະ ບ່າວມວຍກໍຊິເດີນທາງຕໍ່ທຸກຄົນ. ຝາກທຸກຄົນທີ່ເຂົ້າມາເບິ່ງເນາະ ຝາກກົດຕິດຕາມ ກົດກຳລັງໃຈ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີທຸກຄົນ. ໂອເຄ ບາຍບາຍທຸກຄົນ ໄປຕໍ່ອີກ.